ທ່ານຜູ້ຊົມທີ່ເຄົາລົບ, 1 ພຶດສະພາແມ່ນວັນກຳມະກອນສາກົນ, ປີນີ້ຄົບຮອບ 140 ປີ, 1 ພຶດສະພາ 1886 ຫາ 1 ພຶດສະພາ 2026 ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວໂລກ, ໂດຍສະເພາະໃນຂະບວນການຕໍ່ສູ້ເພື່ອປົກປ້ອງສິດທິ ແລະ ຜົນປະໂຫຍດອັນຊອບທຳຂອງຕົນ. ວັນທີ 1 ພຶດສະພາຂອງທຸກໆປີ ໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ເມື່ອຫວນຄືນປະຫວັດສາດ, ມູນເຊື້ອປະຫວັດຄວາມເປັນມາຂອງວັນກຳມະກອນສາກົນ, ໂດຍສະເພາະແມ່ນໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19, ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາ ໄດ້ໂຄ່ນລົ້ມລະບອບສັກດີນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ຍ້ອນຄວາມຮຽກຮ້ອງຕ້ອງການຂອງສັງຄົມໃນການຕອບສະໜອງທາງດ້ານວັດຖຸສິ່ງຂອງຕ່າງໆ ເຂົ້າໃນການຮັບໃຊ້ຊີວິດປະຈຳວັນນັບມື້ສູງຂຶ້ນ. ໃນເວລານັ້ນ, ມີຫຼາຍປະເທດບໍ່ທັນສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງສັງຄົມໄດ້, ຈຶ່ງໄດ້ນຳພາປະເທດຂອງຕົນກ້າວເຂົ້າສູ່ການຜະລິດແບບອຸດສາຫະກຳ, ສ້າງໂຮງຈັກ, ໂຮງງານຂຶ້ນຫຼາຍແຫ່ງ. ຈຳນວນກຳມະກອນກໍມີການເຕີບໃຫຍ່ຂະຫຍາຍຕົວໄປພ້ອມໆກັບການຂະຫຍາຍຕົວຂອງການຜະລິດ, ແຕ່ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນໄດ້ຖືກກົດຂີ່ຂູດຮີດນັບມື້ຍິ່ງໜັກໜ່ວງ, ການອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ. ນາຍທຶນນັບມື້ເພີ່ມທະວີການບັງຄັບ, ຂົ່ມເຫງໃຫ້ກຳມະກອນ ແລະ ຜູ້ອອກແຮງງານ ໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ. ການອອກແຮງງານໜັກ ແຕ່ຄ່າແຮງງານພັດຕ່ຳ. ຕໍ່ໜ້າສະພາບການຄືແນວນັ້ນ, ຂະບວນການຂອງມະຫາຊົນໄດ້ລຸກຮືຂຶ້ນຕໍ່ສູ້ພ້ອມກັນຢູ່ຕາມບັນດາໂຮງຈັກ, ໂຮງງານ, ຊົນຊັ້ນກຳມະກອນກໍສາມັກຄີກັນຕໍ່ສູ້ທວງເອົາສິດ ແລະ ຜົນປະໂຫຍດຂອງຕົນຢູ່ບັນດາປະເທດທຶນນິຍົມ ແລະ ຣັດເຊຍ, ໂດຍໂຄ່ນລົ້ມລະບອບນາຍທຶນ ເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກໆປີ ຈຶ່ງໄດ້ກາຍເປັນວັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ຈາກເຫດການຂອງວັນທີ 1 ພຶດສະພາ 1886 ມັນໄດ້ສ້າງກະແສຟອງອັນໃຫຍ່ຫຼວງ ແລະ ແຂງແຮງເຖິງຂະບວນການກຳມະກອນຢູ່ທະວີບເອີຣົບ ແລະ ທະວີບອາເມລິກາ, ເປັນກຳລັງໃຈໃຫ້ຂະບວນການຕໍ່ສູ້ຂອງກຳມະກອນໃນທົ່ວໂລກ, ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ. ເປັນວັນທີ່ມີຄວາມໝາຍອັນສຳຄັນໃຫຍ່ຫຼວງຂອງຊົນຊັ້ນກຳມະກອນໃນຂະບວນການຕໍ່ສູ້ເພື່ອປົກປ້ອງສິດທິ ແລະ ຜົນປະໂຫຍດອັນຊອບທຳຂອງຕົນເປັນກ້າວໆມາ. ສຳລັບປະເທດລາວເຮົາ, ກຳມະກອນ ແລະ ຊາວຜູ້ອອກແຮງງານລາວ ຕິດພັນກັບຂະບວນການປະຫວັດສາດໃນແຕ່ລະໄລຍະ, ປະກອບສ່ວນເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ ພາຍໃຕ້ການນຳພາຂອງພັກຢ່າງສຳເລັດຜົນ ແລະ ສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຢ່າງຕັ້ງໜ້າ, ມີຜົນສຳເລັດ. ການສະເຫຼີມສະຫຼອງວັນກຳມະກອນສາກົນປີ 2026 ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີຫຼາຍກິດຈະກຳ ເປັນຕົ້ນ ການປາຖະກະຖາມູນເຊື້ອວັນກຳມະກອນສາກົນ, ກິດຈະກຳຍ່າງຂອງມະຫາຊົນເພື່ອສຸຂະພາບ, ການສ້າງຂະບວນການແຂ່ງຂັນສີມືແຮງງານ, ບໍລິຈາກເລືອດຊ່ວຍສັງຄົມ, ແຂ່ງຂັນກິລາສິລະປະ ແລະ ກິດຈະກຳຖາມຕອບຄວາມຮູ້ຢູ່ຕາມຫົວໜ່ວຍແຮງງານທົ່ວປະເທດ ເພື່ອເສີມຂະຫຍາຍບົດບາດ ລັກສະນະດີເລີດຂອງຊົນຊັ້ນກຳມະກອນ ແລະ ເພີ່ມທະວີການປົກປ້ອງສິດຜົນປະໂຫຍດຂອງຜູ້ອອກແຮງງານລາວ, ຍົກລະດັບຄວາມຮູ້ດ້ານວິທະຍາສາດ, ເຕັກໂນໂລຊີໃຫ້ກຳມະກອນລາວ ເພື່ອເປັນກຳລັງຫຼັກໃນການຂັບເຄື່ອນເສດຖະກິດສັງຄົມຂອງຊາດຢ່າງເຂັ້ມແຂງ.